ສະບາຍດີ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ທີ່ກຳລັງຕິດຕາມຮັບຊົມຄລິບວິດີໂອນີ້. ຕອນນີ້ກຸນກະໄດ້ພາທຸກຄົນມາທີ່ສວນຢາງເນາະ. ມື້ນີ້ເຮົາກະມາເກັບຂີ້ຢາງເນາະ ຫຼືເກັບນ້ຳຢາງທີ່ເຮົາປາດປະໄວ້ນະ. ແຕ່ຕອນນີ້ເຮົາມາຫາກິນເຂົ້າສວຍກັນກ່ອນພີ່ນ້ອງ. ອັນນີ້ຈະເອີ້ນວ່າເຄືອຫວາຍເດີ ເປັນຫວາຍຝາດເນາະ ຢູ່ທາງບ້ານເມືອງພວກເຮົານີ້. ຕອນນີ້ບ່າວກຸນຕັດແລ້ວ ແລ້ວກໍມາຂູດຫວາຍ ຂູດໜາມເນາະ ຢ້ານມັນຊິປັກມືເຮົາຫັ້ນນະ. ກໍຈະຂູດຈັ່ງຊີ້ແຫຼະພີ່ນ້ອງ ໃຜເຄີຍຕັດຂາຍເດ້. ນີ້ ອັນໂຕທີ່ຍັງບໍ່ທັນຂູດເນາະ ຕັດມາແບບນີ້ຖືວ່າເປັນໄຊງາມໆເລີຍເນາະ ມາຟາດກົ້ນ ໂອ້ໂຫເລີຍແຫຼະ. ນີ້ເຮົາຕັດຫວາຍຈັ່ງຊີ້ເດີ ຍາມມັນຢູ່ໃນຊຸມໃນຊອງກໍຈະຕັດຍາກໜ້ອຍໜຶ່ງເນາະ. ນີ້ຕັດໃນນີ້ ແລ້ວກໍສັບນີ້ ປອກເປືອກໄປແຕ່ລະຊັ້ນເນາະ. ຫຼັງຈາກປອກມາແລ້ວ ມັນກໍຈະມີບ່ອນລຽບໆໃຫ້ເຮົາຈັບໄດ້ຫັ້ນນະ ໜາມບໍ່ປັກເຮົາເນາະ. ນີ້ ຊະແວັບ ນາ ມາຮອດທີ່ເຮົາກໍ່ໄຟແລ້ວ ກໍ່ໄຟແລ້ວເຜົາແລ້ວ ແລ້ວກໍເຮົາກໍຈະມາກິນເຂົ້າກັນເນາະ. ກິນເຂົ້າປ່າພີ່ນ້ອງ ຫວາຍເຜົາ ແຊບໆ. ຫວານອຳລຳ. ຫຼັງຈາກທີ່ເຮົາກິນເຂົ້າແລ້ວເນາະ ຕອນນີ້ເຮົາກໍມາເກັບຢາງກັນພີ່ນ້ອງເອີຍ. ຫຼັງຈາກທີ່ເຮົາປາດໄດ້ສອງມີດເນາະ ສອງມີດກໍຖືວ່າບາງຕົ້ນກໍໄດ້ກັອກໄດ້ຖ້ວຍລະມີດເລີຍເນາະ ມີດລະຖ້ວຍເລີຍທຸກຄົນເອີຍ ໄດ້ຫຼາຍແຮງເນາະ ສອງມີດກໍສອງຖ້ວຍເນາະ. ຊ່ວງນີ້ເປັນຊ່ວງທ້າຍລະດູເນາະ ນ້ຳຢາງຈະອອກຫຼາຍເປັນພິເສດເລີຍ ແຕ່ວ່າເວລາມັນກ້າມມັນແຂງຕົວຫັ້ນ ມັນຈະເປັນນ້ຳຫັ້ນຫຼາຍກວ່ານ້ຳຢາງເນາະ ນ້ຳຢາງຈະບໍ່ເຂັ້ມຂຸ້ນປານໃດ ລາຄາກໍເລີຍວ່າຖືກເນາະຊ່ວງນີ້. ນີ້ນ້ຳຢາງຈະປະມານນີ້ພີ່ນ້ອງ ກໍຈະບໍ່ເຂັ້ມຂຸ້ນ ແລ້ວກໍມັນຈະນານກ້າມເນາະ ໃນລະດູໜາວເຮົາຕ້ອງໄດ້ໃສ່ນ້ຳສົ້ມ ຫຼືວ່ານ້ຳກົດຊ່ອຍເນາະ. ນີ້ ອັນນີ້ຫຼຸມໜຶ່ງເຮົາຈະຖອກລົງຄຸນ້ຳສີນີ້ປະມານສາມຄຸເດີ ໃຫ້ໄດ້ກ້ອນລະ 50 ໂລເນາະພີ່ນ້ອງເນາະ. ທັງໝົດເຮົາຈະໄດ້ຢູ່ປະມານສາມກ້ອນ ໄດ້ທັງໝົດນີ້ສອງມີດນີ້ເຮົາໄດ້ຢູ່ 150 ໂລເນາະ. ນີ້ຕອນນີ້ເຮົາກໍຄົນໆໆໆ ແລ້ວເອົານ້ຳສົ້ມລົງເນາະ ເອົານ້ຳສົ້ມລົງໃຫ້ມັນກ້າມເນາະ ຄົນໆໆໆໆ ເຂັ້ມຂຸ້ນດີສຸດ. ໂອເຄ ຕອນນີ້ກໍເສັດສິ້ນສົມບູນເປັນທີ່ຮຽບຮ້ອຍເນາະ. ນີ້ກ້ອນທີໜຶ່ງ ແລ້ວກໍຂຶ້ນ